ໄດ້ແລ້ວບໍ່? ເອົາ ເທັກໃໝ່ເນາະ. ສະບາຍດີທຸກທ່ານເນາະ, ສະບາຍດີທຸກຄົນທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ທັກທາຍເປັນຍາມກ່ອນບ່າຍໜ້ອຍໜຶ່ງ. ຕອນນີ້ປະມານ 10 ໂມງປາຍ 23 ນາທີເນາະ ຂອງວັນທີ 5 ເດືອນ 5 2025 ທຸກຄົນ. ຂຶ້ນມາທັກທາຍບັນຍາກາດຢູ່ເຂດ ເປັນພາບມຸມສູງເນາະ, ບໍ່ມີໃຜ ນັ່ງຢູ່ຫ້ອງໂຖງຂອງໂຮງແຮມຄົນຈີນຢູ່ໃນເຂດນີ້ເນາະ. ດຽວເຮົາໄປອັບເດດເບິ່ງທາງນີ້ ເປັນພາບມຸມສູງ ມາທັກທາຍທ່ານຜູ້ຊົມ ເລາະເບິ່ງເຂດ ເບິ່ງພາບມຸມສູງຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົາ. ມາອັບເດດເບິ່ງໂຮງແຮມເຂົາເຈົ້າ. ໂອ້ ກໍ່ໄດ້ຫຼາຍແລ້ວນີ້ ຕັນແລ້ວເດ້ ມືດ ເລີ່ມມືດປິກລະ ເລີ່ມບໍ່ເຫັນເປັນຊ່ອງວ່າງລະເນາະ. ຊ່ອງນີ້ໃຊ້ໃໝ່ແລ້ວທຸກຄົນເອີຍ ຊ່ອງນີ້. ແຕ່ວ່າຊ່ອງກ້ອງໂກໂປ ຊ່ອງລິດພາເລາະ ຍັງເປັນອັນນັ້ນຄືເກົ່າເນາະ ເປັນສຽງທຳມະຊາດຄືເກົ່າ. ຖ້າທ່ານໃດຢາກເບິ່ງສຽງແບບນັ້ນ ກໍໄປເບິ່ງຢູ່ຊ່ອງລິດພາເລາະເນາະ ເປັນພາສາລາວ ຫຼືວ່າພາສາໄທຂຶ້ນເນາະ ພິມຄົ້ນຫານະ. ແຕ່ວ່າໂຕນີ້ເຮົາເປັນໃຊ້ໄມ ໂຕນີ້ຈະເປັນຊ່ອງລິດຊາແນວ ເປັນຊ່ອງຫຼັກ ຊ່ອງຫຼັກຈະເປັນຊ່ອງນີ້ເນາະ ຊ່ອງນັ້ນຈະເປັນຊ່ອງສຳຮອງທຸກຄົນ ສາມາດເຂົ້າໄປຕິດຕາມໄດ້. ຖ້າທ່ານໃດຢາກເຫັນພາບມຸມແບບວ່າ ເປັນສະໄຕແບບກ້ອງໂກໂປຫັ້ນນະ ມັນເປັນແບບກວ້າງໆນະ ສາມາດໄປເບິ່ງໂຕນັ້ນໄດ້ເນາະ. ໃຫ້ທຸກທ່ານໄດ້ເບິ່ງສອງສະໄຕ ແຕ່ວ່າເຮົາບັນທຶກກໍຈະບັນທຶກພ້ອມດຽວຕອນເຮົາໄປຖ່າຍຮະ. ດຽວມາເບິ່ງທາງນີ້ບັດນີ້ ເບິ່ງບັນຍາກາດ ນີ້ ທ້ອງຟ້າຢູ່ນະຄອນຫຼວງວຽງຈັນເຮົາມື້ນີ້ ປະມານນີ້ທຸກຄົນ. ຂຶ້ນມາອັບເດດທຸກທ່ານໄດ້ເບິ່ງໄດ້ຊົມ. ອີກບໍ່ດົນເນາະ ປະເທດລາວເຮົາກໍຈະອອກຈາກປະເທດດ້ອຍພັດທະນາລະເນາະ ເພີ່ມສະຖານະໃຫ້ແກ່ປະເທດເຮົາ. ແຕ່ຊີວິດການເປັນຢູ່ຂອງປະຊາຊົນລາວເຮົາ ມັນກະແບບຫາຢູ່ຫາກິນແບບອັນນັ້ນນະ ຜູ້ເພິ່ນມີກໍມີ ແລ້ວແຕ່ ສ່ວນຫຼາຍຈະເປັນອັນນັ້ນທຸກຄົນ. ຄົນລາວເຮົາຈະບໍ່ໄດ້ເພິ່ງແບບຄືປະເທດເພື່ອນບ້ານ ປະເທດໄທເນາະ ຄືປະເທດ ອັນນີ້ຂໍອະນຸຍາດພາດພິງເນາະ ເພິ່ນຈະເປັນແບບ ຈັ່ງໃດວະ ສະພາບເສດຖະກິດຂອງເພິ່ນນະ ມັນຈະໄປແບບແນວທາງຂອງລັດຖະບານຊ່ວຍຫຼາຍເນາະ. ແຕ່ວ່າຄົນລາວເຮົານີ້ຈະຢູ່ແບບດ້ວຍຄວາມຫາຢູ່ຫາກິນແບບບ້ານໆເຮົານີ້ແຫຼະ ເວົ້າໄປລະ. ສ່ວນຫຼາຍກໍຄືເຮົາໄປເລາະເບິ່ງບ້ານເຮືອນບໍ່ ແມ່ນຫຍັງຕ່າງໆຫັ້ນແຫຼະທຸກຄົນ. ແລ້ວເຮົາກໍອະທິບາຍຈັ່ງໃດວະ ວິຖີຊີວິດຄົນລາວເຮົາແບບຊາວນາຫຼາຍຫັ້ນນະ ເວົ້າໄປລະ. ເປັນຫົວນັກທຸລະກິດນີ້ມັນຍັງບໍ່ຫຼາຍເນາະ ເປັນນັກທຸລະກິດນັກລົງທຶນນີ້ຍັງບໍ່ຫຼາຍ. ແຕ່ຄືປະເທດໄທນີ້ນັກທຸລະກິດນັກລົງທຶນນີ້ຫຼາຍແລ້ວເນາະ ເພາະວ່າເພິ່ນກໍເປັນປະເທດພັດທະນາໄປໄວກວ່າເຮົາຫັ້ນນະ. ແຕ່ປະເທດເຮົາຍັງປະມານນີ້ຢູ່ເນາະ. ອັນນີ້ຕຶກອາຄານ ອັນນີ້ບັນຍາກາດເນາະ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຕຶກອາຄານນີ້ກໍຂອງນັກລົງທຶນເນາະ ທີ່ເພິ່ນເຂົ້າມາເຮັດ ກໍຈະປະມານນີ້ທຸກຄົນ. ເຂດຊັງຈ້ຽງນີ້ກຳລັງພັດທະນາໂດຍນັກລົງທຶນເຂດນີ້ນະ ເຂົ້າມາຫຼາຍ ນັກລົງທຶນເຂົ້າມາຫຼາຍກໍດີ ປະຊາຊົນລາວເຮົາຈະມີວຽກເຮັດງານທຳອີ່ຫຍັງປະມານນີ້ໄປ. ທາງລຸ່ມນີ້ໂຮງແຮມຄົນຈີນນີ້ ເຂົາເຈົ້າກໍເລັ່ງເດ້ ການກໍ່ສ້າງຂອງເຂົາເຈົ້າເນາະ ໃກ້ຈະໄດ້ນຳໃຊ້ລະ. ຍັງມີສອງສາມຕຶກເກີດຂຶ້ນຢູ່ທາງໜ້າ. ເບິ່ງມາທາງນີ້ ໂອ້ ປິ່ນ ປັດກ້ອງໄປປັດກ້ອງມາ ຊິລາຍຕາຊ້ຳເດນີ້ທຸກຄົນ. ນີ້ ຕຶກອາຄານກຳລັງເຮັດກຳລັງສ້າງກໍມີ ບ່ອນເຮັດເປີດນຳໃຊ້ແລ້ວກໍມີເນາະ ຄືເຮົາເວົ້າຫັ້ນແຫຼະທຸກຄົນເນາະ. ແຕ່ວ່າຄົນລາວເຮົາສ່ວນຫຼາຍນີ້ຈະບໍ່ໃສ່ ໃນຍຸກປັດຈຸບັນນີ້ ຢູ່ເຂດນອກໆ ຫຼືວ່າຢູ່ໃນເມືອງກໍເປັນສ່ວນຫຼາຍນະ ຈະບໍ່ຢາກໃສ່ໃຈການຮຽນປານໃດທຸກຄົນ. ຖ້າເປັນຢູ່ເຂດນອກເນາະ ຖ້າໃນເມືອງນີ້ກໍຖານະແບບພື້ນຖານຂອງຄອບຄົວມັນກໍຈະດີໜ້ອຍໜຶ່ງຫັ້ນນະ. ແຕ່ວ່າຢູ່ເຂດນອກນີ້ສ່ວນຫຼາຍຈະອອກໂຮງຮຽນເລີຍທຸກຄົນ ຮຽນຈົບ ປ.5 ແລ້ວມັນ ປ.5 ນີ້ຈົບໝົດແລ້ວເນາະ ຂັ້ນຕົ້ນ ແຕ່ວ່າມັດທະຍົມນີ້ ມ.1 ມ.2 ມ.3 ມ.4 ນີ້ຢາກພາດຽວອອກໂຮງຮ່ຳໂຮງຮຽນໝົດລະ ສະໄໝນີ້ ຍາມນີ້ນະ ເຮົາເຫັນໃນຍຸກປັດຈຸບັນນີ້ດອກເນາະ ແລ້ວກໍເຂົ້າມາຫາເງິນຫາຄຳໄປ ແມ່ນຫຍັງປະມານນີ້. ເຮົາວ່າຖ້າອອກໂຮງຮຽນຫຼາຍແບບນີ້ ມັນຈະສົ່ງຜົນເນາະ ໃນໄລຍະຍາວນະທຸກຄົນ ຖ້າປະລະການຮຽນເນາະ ເຮັດໃຫ້ພົນລະເມືອງເຮົານີ້ຂາດການສຶກສາບໍ ແມ່ນຫຍັງປະມານນີ້ຫັ້ນນະ. ເພາະວ່າຄົນບໍ່ພາກັນຮຽນຫຼາຍວ່າຊັ້ນຊະ ອອກມາເຮັດວຽກຫາເງິນຫາຄຳ ລ້ຽງປາກລ້ຽງທ້ອງໄປ ແມ່ນຫຍັງປະມານນີ້ເນາະ. ແລ້ວກໍເຮັດໃຫ້ແບບໃນອະນາຄົດຕໍ່ໜ້າ ຄົນລາວມັນບາງສ່ວນມັນກໍຈະມີແດ່ ແຕ່ຜູ້ເພິ່ນຮຽນມັນກໍມີຫັ້ນແຫຼະ ແຕ່ວ່າຢູ່ເຂດນອກໃຫ້ມັນ ການສຶກສາແບບປະມານນັ້ນ ຄືເຮົາເວົ້າຜ່ານມາ ທຸກທ່ານກໍໜ້າຈະເຫັນຈະຮູ້ເນາະ. ເຮົາກໍ ອັນນີ້ເຮົາຢູ່ໃນເຂດໃນເມືອງນີ້ເນາະ ຄືເຮົາຢູ່ໃນຂອບເຂດນີ້ເນາະ ເຮົາສັງເກດເບິ່ງແຮງງານທີ່ເຂົ້າມາເຮັດຢູ່ນຳເຂົາເຈົ້າ ນຳໂຮງແຮມບໍ ຮ້ານອາຫານບໍ ຢູ່ໃນເຂດນີ້ນະ ສ່ວນຫຼາຍຈະແມ່ຍິງເນາະ. ແລ້ວກະເຮົາຖາມເຂົາເຈົ້າວ່າຮຽນຈົບບໍ່ ບໍ່ໄດ້ຈົບເນາະ ອອກແມ່ນຫຍັງປະມານນີ້. ບາງຄົນກໍ ມ.2 ມ.3 ມ.1 ມ.4 ແມ່ນຫຍັງປະມານນີ້ໄປຫັ້ນນະ. ມັນລະບໍ່ຈົບຫຼັກສູດມັດທະຍົມ ບໍ່ຈົບວິຊາຊີບບໍ ແມ່ນຫຍັງປະມານນີ້ໄປ ສ່ວນຫຼາຍຫັ້ນ. ກໍວ່າບໍ່ໄດ້ ບັງຄັບບໍ່ໄດ້ເນາະທຸກຄົນເນາະ ພື້ນຖານຄອບຄົວຂອງເຂົາເຈົ້ານີ້ບໍ່ມີເງິນ. ເຮົາຖາມເຂົາເຈົ້າກໍວ່າ ເປັນຫຍັງຄືອອກຮຽນ? ບໍ່ມີເງິນຮຽນນີ້ ບໍ່ມີເງິນຮຽນ ແມ່ນຫຍັງປະມານນີ້ໄປ ແລ້ວກໍບໍ່ຮຽນ ກໍເຮັດຫຍັງບໍ່ໄດ້ເລີຍທຸກຄົນເນາະ. ແລ້ວແຕ່ຜູ້ກ່ຽວເດ້ເນາະ ຜູ້ທີ່ເພິ່ນຕັ້ງໃຈຮຽນກໍມີຫັ້ນແຫຼະ ແຕ່ຜູ້ບໍ່ຮຽນກໍເຮັດຈັ່ງໃດໄດ້ ເວົ້າມັນກໍເຮັດຈັ່ງໃດກໍບໍ່ຮຽນໄດ້ ຄັນຮຽນບໍ່ຮຽນລະ ຕັດສິນໃຈບໍ່ຮຽນລະ ໃຈບໍ່ເອົາລະກໍຮຽນບໍ່ໄດ້. ຖ້າທີ່ດີແທ້ໆ ຢາກໃຫ້ຮຽນຈົບນະ ຫຼັກສູດໄປຕາມຂັ້ນຕອນມັນທຸກຄົນເນາະ ນັ້ນເປັນສິ່ງທີ່ດີເພື່ອອະນາຄົດທາງໜ້າເນາະ ພົນລະເມືອງເຮົາ. ຖ້າເຮົາອອກມາແບບນີ້ແມ່ນຢູ່ຫາກິນ ຫາຢູ່ຫາກິນໄປເນາະ ແຕ່ລະດັບການສຶກສາເຮົາມັນບໍ່ສູງ. ເຮົາຮູ້ສ່ຳນີ້ຢູ່ ແຕ່ເຮົາຮຽນຈົບມາ ຄວາມຮູ້ມັນກໍຈະເພີ່ມລະດັບໄປອີກແບບໜຶ່ງ. ເບິ່ງແມ່ ເບິ່ງຕໍ່ໄປນີ້ ເຈົ້າອອກຂ້ອຍອອກ ແລ້ວເຮັດໃຫ້ພົນລະເມືອງລາວເຮົານີ້ຂາດການສຶກສາ ແລ້ວມັນຈະສົ່ງຜົນໄລຍະຍາວເນາະ. ແລ້ວບັດນີ້ນັກລົງທຶນເຂົ້າມາຫຼາຍ ບັດນີ້ຍົກຕົວຢ່າງນະ ຄືຄົນຈີນເຂົາເຈົ້າເຂົ້າມາເຮັດທຸລະກິດຫຼາຍໆ ສ່ວນຫຼາຍເຂົາເຈົ້າຮຽນຈົບໝົດ ບັດນີ້ເຂົາມາເຮັດ ເຂົາກໍມີຄວາມຮູ້ກວ່າເຮົາ ເຮົາບໍ່ມີຄວາມຮູ້ໄປເຮັດນຳເຂົາ ບັດນີ້ມັນກໍຈະເສຍປຽບໄປແບບນັ້ນແຫຼະທຸກຄົນ. ແຕ່ຄືຂົງເຂດນີ້ຄືຕຶກແຕ່ລະຕຶກ ອັນນີ້ຄືບັນດາທ່ານໄດ້ເຫັນໄດ້ຊົມຢູ່ເຂດນີ້ເປັນຂອງນັກລົງທຶນໝົດເດ້ທຸກຄົນ ທີ່ເຂົ້າມາເຮັດຢູ່ນີ້. ກໍຈະມີພະນັກງານເຂົາເຈົ້າມາບໍລິຫານ ກໍມີຄົນຈີນແດ່ ຄົນລາວແດ່ ປະປົນກັນໄປເນາະ. ແຕ່ຄົນລາວທີ່ເຂົ້າມາເຮັດມັນກໍມີຫຼາຍນະ ພະແນກເນາະ ພະແນກທີ່ບໍ່ຕ້ອງ ບໍ່ເອົາການສຶກສາເລີຍກໍມີ. ຍົກຕົວຢ່າງຄືແມ່ບ້ານບໍ ແມ່ນຫຍັງຕ່າງໆ ອັນນີ້ທົ່ວໄປນີ້ກໍບໍ່ຈຳເປັນຕ້ອງມາຮຽນຈົບວິຊາຊີບມາດອກ. ແຕ່ຖ້າຢູ່ພະແນກຄືວ່າບັນຊີບໍ ຕ້ອນຮັບບໍ ຫຼືວ່າຜູ້ອຳນວຍການ ຮອງຜູ້ອຳນວຍການ ຜູ້ບໍລິຫານບໍ ອັນນີ້ຕ້ອງຈົບຫຼັກສູດມາເນາະ ເພິ່ນຈຶ່ງເອົາ. ບໍ່ແມ່ນສຸ່ມສີ່ສຸ່ມຫ້າເພິ່ນກໍເອົາມາເຮັດ ມາບໍລິຫານ ບໍ່ແມ່ນເດ້. ໂຮງແຮມຈີນຢູ່ ແຕ່ວ່າຢູ່ຂ້າງໃນເນາະ ບຸກຄະລາກອນຂອງເພິ່ນຈະເປັນຄົນລາວເຮົາເນາະ ແລ້ວກໍມີຄົນຈີນນຳ ແລ້ວແຕ່ເພິ່ນຈະເຮັດວຽກ ເພິ່ນຈະເຮັດຫຍັງ ເພິ່ນກໍໄດ້ຖາມຄົນລາວເຮົາເດ້ ບໍ່ແມ່ນເພິ່ນວ່າບໍ່ຖາມເດ້ ເພິ່ນປຶກສາຈັ່ງໃດຈັ່ງໃດ ຖ້າເປັນວຽກຂອງທາງຝັ່ງລາວເຮົາເນາະ. ຍົກຕົວຢ່າງໂຮງແຮມຊີ້ ມີແຈ້ງການເຂົ້າມາຊີ້ ເພິ່ນກໍເອົາມາ ອັນນີ້ແຈ້ງການຫຍັງ ເພິ່ນກໍເອົາມາຖາມ ແລ້ວກໍຖາມພະນັກງານຄົນລາວເຮົາ ບຸກຄະລາກອນຄົນລາວເຮົາ ອັນນີ້ກ່ຽວກັບຫຍັງ ແມ່ນຫຍັງ ແມ່ນຫຍັງ ມີເນື້ອໃນຄວາມໝາຍວ່າຈັ່ງໃດຈັ່ງໃດ ຄົນລາວເຮົາກໍເອົາມາແປໃຫ້ ແມ່ນຫຍັງແບບນີ້ເນາະ. ບໍ່ແມ່ນໂຮງແຮມ ໂຮງແຮມຄົນຈີນໄດ໋ຊີ້ ຄົນຈີນບໍລິຫານເອງເລີຍ ເຮັດເອງໝົດ ນັ້ນເລີຍ. ແມ່ນຢູ່ ເພິ່ນເປັນຜູ້ບໍລິຫານເນາະ ແຕ່ວ່າທຸກຢ່າງມັນຕ້ອງມີຄົນລາວຢູ່ນຳນະ ມັນຫຍັງປະມານນີ້ ຄວາມໝາຍ ມັນບໍ່ຄືຢູ່ປະເທດຈີນເນາະ. ຄັນຖ້າໄປປະເທດຈີນນີ້ ໂຮງແຮມຄົນຈີນກໍມີຄົນຈີນມາເລີຍບໍລິຫານແມ່ນບໍ່ເນາະ ແມ່ນຫຍັງປະມານນັ້ນໄປ. ແຈ້ງການແມ່ນຫຍັງ ເພິ່ນກໍຮູ້ແຫຼະ ແນວກົດຂອງບ້ານເພິ່ນແມ່ນຫຍັງປະມານນີ້ຫັ້ນນະ. ຖ້າຢູ່ບ້ານເຮົາເພິ່ນເປັນບໍລິຫານຢູ່ ຖ້າມີແມ່ນຫຍັງມາເພິ່ນກໍປຶກສາຄົນລາວ ອັນນີ້ເປັນຈັ່ງໃດ ອັນນີ້ເປັນຈັ່ງໃດ ແມ່ນຫຍັງປະມານນີ້ໄປເນາະ. ເພິ່ນກໍຖາມເພື່ອຄວາມກະຈ່າງແຈ້ງເນາະ ແມ່ນຫຍັງປະມານນີ້ເນາະ. ນີ້ແຫຼະທຸກຄົນ ເຮົາຂຶ້ນມາອັບເດດໃນມື້ນີ້ ທັກທາຍໂອ້ລົມບັນດາທ່ານຜູ້ຊົມເນາະ ເຖິງເບິ່ງ ເຮົາເວົ້າມື້ນີ້ກໍຄວາມໝາຍກໍຄື ເວົ້າເລື່ອງຄົນລາວເຮົາເນາະ ອອກໂຮງຮ່ຳໂຮງຮຽນຫັ້ນຈຸດໜຶ່ງ ແລ້ວເຮົາກໍຢ້ານແບບທາງໜ້າມາມັນຈະເປັນຈັ່ງໃດຫັ້ນນະ ຖ້າຫຼາຍຄົນອອກໂຮງຮ່ຳໂຮງຮຽນມາຢູ່ນຳເພິ່ນ ກໍອ່ານໄດ້ຂຽນເປັນ ກຸ້ມຕົນເອງ ແມ່ນຫຍັງກໍຢ່າລະ ແລ້ວກໍອອກ ແມ່ນຫຍັງປະມານນີ້ເນາະ. ເວົ້າໄດ້ຂຽນເປັນ ບວກລົບຄູນຫານເປັນ ແລ້ວກໍອອກໂຮງຮ່ຳໂຮງຮຽນມາ ເຮັດນັ້ນໄປ ແມ່ນຫຍັງປະມານນີ້ຫັ້ນເນາະ. ອັນນັ້ນກໍເປັນສິ່ງທີ່ ຜູ້ກ່ຽວ ຜູ້ເພິ່ນອອກເພິ່ນເຮັດຫັ້ນແຫຼະ ບໍ່ມີເງິນມີຄຳ ຊື້ຢູ່ຊື້ກິນ ລ້ຽງພໍ່ລ້ຽງແມ່ ແມ່ນຫຍັງກໍ ໂອ້ຍ ຢ່າຊະ ຮຽນໄປກໍຊິເປັນພາລະໃຫ້ພໍ່ແມ່ ແມ່ນຫຍັງປະມານນີ້ນະ ພໍ່ແມ່ກໍບໍ່ມີເດ້ ອອກໄປຫາເງິນຫາຄຳຊະ ບາງຄົນກໍໄປຖືກຊ່ອງໄດ້ດີ ຖືກຊ່ອງໄດ້ດີກໍດີ ມາຢູ່ບ່ອນໂຮງແຮມຄືກັນເນາະ ມາຢູ່ບ່ອນດີກໍໄດ້ດີ ຖືກບ່ອນບໍ່ດີກໍບໍ່ດີໄປ ແມ່ນຫຍັງປະມານນີ້ ແລ້ວແຕ່ເງື່ອນໄຂຜູ້ທີ່ຂຶ້ນກັບຕົນເອງ ເຮັດດີກໍໄດ້ດີເນາະທຸກຄົນ ເລືອກຫົວໜ້າຄືດຽວ ເຈົ້ານາຍຄືກັນເດ້ ເລືອກຜູ້ດີກໍດີເນາະ ເຮົາຢູ່ນຳເຈົ້ານາຍຜູ້ທີ່ມັນດີກໍດີ ບໍ່ແມ່ນວ່າມັນຊິບໍ່ດີ ຄົນດີມັນມີຫຼາຍກວ່າຄົນບໍ່ດີຢູ່ແລ້ວທຸກຄົນເອີຍ ສະນັ້ນແລ້ວເຮົາຕ້ອງເບິ່ງປະມານນັ້ນ ເອົາ ມື້ນີ້ຂຶ້ນມາທັກທາຍໂອ້ລົມໜ້ອຍໜຶ່ງ ແບບນີ້ທຸກຄົນ ທັກທາຍເປັນພາບມຸມສູງເນາະ PM ບໍ່ຫຼາຍປານໃດມື້ນີ້ ເພາະເມື່ອວານນີ້ມານີ້ຝົນມັນຕົກເດ້ ມັນກໍຈະອັນນັ້ນໜ້ອຍໜຶ່ງເນາະ ແຈ້ງໆໜ້ອຍໜຶ່ງລະ ນີ້ແຫຼະທຸກຄົນ ທັກທາຍມື້ນີ້ ເອົາເນາະ ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ ມາທັກທາຍບັນດາທ່ານຜູ້ຊົມໃນຕອນບ່າຍໆ ມື້ນີ້ກໍຈະປະມານນີ້ແຫຼະ ອັບເດດເນາະ ເອົາ ພົບກັນໃໝ່ທຸກຄົນ ສະບາຍດີ.